ໂດຍທົ່ວໄປແລ້ວ, ການທົດແທນຊີວະນານາພັນແບບຄົບຖ້ວນ ແມ່ນໄດ້ຮັບການວາງແຜນ ແລະ ຈະຕັ້ງປະຕິບັດຕາມແຕ່ລະໂຄງການ, ເຊິ່ງໝາຍຄວາມວ່າ ການຄິດໄລ່ການສູນເສຍຊີວະນານາພັນ ແລະ ການເພີ່ມຊີວະນານາພັນ ຈະດຳເນີນການແຍກກັນໃນແຕ່ລະໂຄງການພັດທະນາ ແລະ ການຊົດເຊີຍທີ່ກ່ຽວຂ້ອງ. ເຊິ່ງນີ້ໝາຍຄວາມວ່າການປະເມີນ ແລະ ການຄິດໄລ່ການຊົດເຊີຍ ບໍ່ໄດ້ພິຈາລະນາເຖິງສິ່ງອື່ນໆທີ່ເກີດຂຶ້ນໃນຂົງເຂດພາກພື້ນໂດຍຮອບຢ່າງຄົບຖ້ວນ. ເຖິງຢ່າງໃດກໍຕາມ, ໃນໂລກແຫ່ງຄວາມເປັນຈິງ, ມັກທີ່ຈະມີຜົນກະທົບຢ່າງຫຼວງຫຼາຍຕໍ່ຊີວະນານາພັນທີ່ເກີດຂຶ້ນໃນຂົງເຂດພາກພື້ນດຽວກັນ. ໃນບາງຄັ້ງ, ຜົນກະທົບດັ່ງກ່າວນີ້ກໍຍັງເກີດຂຶ້ນຈາກການພັດທະນາ, ເຊິ່ງມີຄວາມຈຳເປັນທີ່ຈະຕ້ອງມີການທົດແທນຊີວະນານາພັນແບບຄົບຖ້ວນອີກດ້ວຍ. ເຖິງແມ່ນວ່າການພັດທະນາສ່ວນບຸກຄົນທັງໝົດເຫຼົ່ານີ້ຈະໄດ້ຮັບການຊົດເຊີຍກໍຕາມ, ແຕ່ວ່າຜົນກະທົບທີ່ສະສົມໂດຍຜ່ານຕົວຢ່າງເຊັ່ນ ການຖືກຕັດຂາດຂອງຖິ່ນທີ່ຢູ່ອາໄສທີ່ຕໍ່ເນື່ອງກ່ອນໜ້ານີ້ ອາດຈະຮ້າຍແຮງກວ່າທີ່ພວກເຮົາໄດ້ຄາດຄະເນໄວ້ ເມື່ອດຳເນີນການປະເມີນແຕ່ລະການພັດທະນາ ແລະ ການຊົດເຊີຍແບບແຍກປ່ຽວ ແລະ ປະສິດທິພາບຂອງການທົດແທນຊີວະນານາພັນແບບຄົບຖ້ວນ ແລະ ທ່າແຮງໃນການມີສ່ວນຮ່ວມໃນການອະນຸລັກກໍອາດຈະຫຼຸດລົງເຊັ່ນດຽວກັນ. ດ້ວຍເຫດນີ້, ການພິຈາລະນາເຖິງບໍລິບົດທາງພູມິທັດທີ່ກວ້າງຂວາງຂຶ້ນ ຈຶ່ງແມ່ນສິ່ງທີ່ມີຄວາມສຳຄັນໃນການຫຼີກລ່ຽງ ແລະ ຈັດການກັບການສູນເສຍຊີວະນານາພັນໃນໄລຍະຍາວ. ນອກຈາກນີ້, ຍັງສາມາດຊ່ວຍໃນການເພີ່ມຊີວະນານາພັນທີ່ພວກເຮົາໄດ້ຮັບຈາກການທົດແທນຊີວະນານາພັນແບບຄົບຖ້ວນ ທີ່ຈະຊ່ວຍໃຫ້ພວກເຮົາໄດ້ຮັບຜົນປະໂຫຍດທີ່ຫຼາຍຍິ່ງຂຶ້ນ ຫຼື ການເພີ່ມຊີວະນານາພັນຈາກການດຳເນີນການທົດແທນຊີວະນານາພັນແບບຄົບຖ້ວນຕາມທີ່ໄດ້ກຳນົດ. ການທົດແທນຊີວະນານາພັນແບບຄົບຖ້ວນດ້ວຍຍຸດທະສາດ ເປັນຄຳສັບທົ່ວໄປທີ່ນຳໃຊ້ເພື່ອການອະທິບາຍການຊົດເຊີຍທີ່ໄດ້ຮັບການອອກແບບ ແລະ ດຳເນີນການແບບມີຍຸດທະສາດເພື່ອປັບປຸງຜົນໄດ້ຮັບຂອງຊີວະນານາພັນ. ເປັນສິ່ງທີ່ມີຄວາມສຳຄັນທີ່ຈະຕ້ອງເຂົ້າໃຈວ່າ ເປົ້າໝາຍຂອງການວາງຍຸດທະສາດແມ່ນການສ້າງຜົນປະໂຫຍດຢ່າງເປັນວົງກວ້າງ. ການທົດແທນຊີວະນານາພັນແບບຄົບຖ້ວນ ຍັງຄົງຈະຕ້ອງມີການເພີ່ມຊີວະນານາພັນທີ່ພຽງພໍ ເພື່ອຈັດການກັບຜົນກະທົບທີ່ຍັງຄົງເຫຼືອຢູ່ໃດໜຶ່ງ ແລະ ການທົດແທນຊີວະນານາພັນເທົ່າເດີມ. ແຕ່ວ່າ ໂດຍການວາງຍຸດທະສາດ, ພວກເຮົາສາມາດປະຕິບັດໄດ້ດີກວ່າຂໍ້ກຳນົດຂັ້ນຕ່ຳດັ່ງກ່າວນີ້. ການທົດແທນຊີວະນານາພັນແບບຄົບຖ້ວນດ້ານຍຸດທະສາດ ຈຶ່ງຄວນຖືວ່າເປັນແນວຄວາມຄິດທີ່ດີທີ່ສຸດວ່າເປັນກົດລະບຽບ ຫຼື ຂໍ້ຈຳກັດທີ່ໃຊ້ໃນການຕັດສິນໃຈວ່າ ຈະຈັດຕັ້ງປະຕິບັດການຊົດເຊີຍຄືແນວໃດ, ຢູ່ໃສ ແລະ ເມື່ອໃດ. ມີຫຼາຍວິທີທາງທີ່ການທົດແທນຊີວະນານາພັນແບບຄົບຖ້ວນ ສາມາດໄດ້ຮັບການຈັດຕັ້ງປະຕິບັດຢ່າງມີຍຸດທະສາດ. ເຊິ່ງລວມເຖິງການເລືອກສະຖານທີ່ການທົດແທນຊີວະນານາພັນແບບຄົບຖ້ວນຢ່າງມີຍຸດທະສາດ, ແຕ່ວ່າຍັງລວມເຖິງການວາງແຜນການຢ່າງຮອບຄອບກ່ຽວກັບປະເພດຂອງການດຳເນີນການ ແລະ ການປະສານງານດ້ານການທົດແທນຊີວະນານາພັນແບບຄົບຖ້ວນ ຮ່ວມກັບບັນດາກິດຈະກຳການອະນຸລັກອື່ນໆໃນຂົງເຂດພາກພື້ນດຽວກັນ. ໃນບາງເທື່ອ, ຮູບແບບການທົດແທນຊີວະນານາພັນແບບຄົບຖ້ວນດ້ານຍຸດທະສາດທີ່ພົບເຫັນໄດ້ເປັນປະຈຳທີ່ສຸດກໍຄື ສະຖານທີ່ຕັ້ງດ້ານຍຸດທະສາດຂອງການທົດແທນຊີວະນານາພັນແບບຄົບຖ້ວນ. ໜຶ່ງຕົວຢ່າງຂອງຍຸດທະສາດການຊົດເຊີຍດ້ານພື້ນທີ່ ແມ່ນການລວມການຊົດເຊີຍເຂົ້າກັນ, ສາມາດຮວມເອົາການຊົດເຊີຍຈາກໂຄງການພັດທະນາຫຼາຍໂຄງການ ເພື່ອສ້າງພື້ນທີ່ການຊົດເຊີຍທີ່ມີຂະໜາດໃຫຍ່ຂຶ້ນໃນສະຖານທີ່ຕັ້ງທີ່ຕ້ອງການ. ເຊິ່ງນີ້ອາດຈະໝາຍຄວາມວ່າ ນອກເໜືອຈາກການບັນລຸເປົ້າໝາຍລະດັບໂຄງການເພື່ອເພີ່ມຄວາມຫຼາກຫຼາຍທາງດ້ານຊີວະນານາພັນແລ້ວ, ການຊົດເຊີຍຍັງສາມາດຮັກສາຈຳນວນປະຊາກອນຂະໜາດໃຫຍ່ຂຶ້ນ ຫຼື ຊະນິດສາຍພັນ ແລະ ຫຼື ແຫຼ່ງທີ່ຢູ່ອາໄສ ແລະ ລະບົບນິເວດໄດ້ຫຼາຍຍິ່ງຂຶ້ນ ແລະ ເພື່ອເຮັດໃຫ້ສາມາດຕ້ານທານຈາກການຖືກລົບກວນໄດ້ດີຍິ່ງຂຶ້ນ. ນອກຈາກນີ້, ພື້ນທີ່ເຫຼົ່ານີ້ຍັງອາດຈະມີປະສິດທິພາບ ແລະ ຄວາມຄຸ້ມຄ່າໃນການຈັດການຫຼາຍກວ່າພື້ນທີ່ຊົດເຊີຍຂະໜາດນ້ອຍທີ່ແບ່ງອອກຈາກກັນເປັນຫຼາຍແຫ່ງ. ຍຸດທະສາດການຊົດເຊີຍດ້ານພື້ນທີ່ທີ່ຂຶ້ນຢູ່ກັບການວາງແຜນການດ້ານພື້ນທີ່ທີ່ດີ ແລະ ການປະເມີນສິ່ງແວດລ້ອມດ້ານຍຸດທະສາດທີ່ພິຈາລະນາເຖິງຊີວະນານາພັນ ແລະ ຜົນໄດ້ຮັບທີ່ຕ້ອງການສຳລັບຊີວະນານາພັນໃນດ້ານການພັດທະນາທ່າແຮງ ແລະ ຄວາມກົດດັນຕ່າງໆ. ແຜນການເຫຼົ່ານີ້ຈຶ່ງຈຳເປັນທີ່ຈະຕ້ອງມີການປະສົມປະສານເຂົ້າກັນກັບຂັ້ນຕອນໃນການວາງແຜນ ແລະ ການຕັດສິນໃຈອື່ນໆທີ່ສົ່ງຜົນກະທົບຕໍ່ການນຳໃຊ້ທີ່ດິນ. ການລົງທຶນເຂົ້າໃນການວາງແຜນການດ້ານຍຸດທະສາດປະເພດນີ້ ນັບຕັ້ງແຕ່ໄລຍະທຳອິດ ສາມາດຊ່ວຍໃຫ້ຄຳແນະນຳການຫຼີກລ່ຽງຜົນກະທົບດ້ານຊີວະນານາພັນ, ເຊິ່ງລວມເຖິງການໃຫ້ການສະໜັບສະໜູນການຊົດເຊີຍດ້ານຍຸດທະສາດຫຼາຍຂຶ້ນ. ຊີວະນານາພັນທີ່ໄດ້ຮັບຈາກການຊົດເຊີຍ ຍັງສາມາດປັບປຸງໄດ້ ໂດຍທີ່ຄຳນຶງເຖິງບຸລິມະສິດຄວາມສຳຄັນ ແລະ ໂຄງການອະນຸລັກອື່ນໆໃນຂົງເຂດພາກພື້ນ. ດ້ວຍວິທີທາງນີ້, ທ່ານຈະສາມາດອອກແບບການຊົດເຊີຍດ້ານຍຸດທະສາດເພື່ອເສີມ ແລະ ເສີມສ້າງຄວາມເຂັ້ມແຂງດ້ານການດຳເນີນການ ແລະ ຜົນໄດ້ຮັບຈາກການອະນຸລັກອື່ນ. ການສ້າງຄວາມເຂົ້າໃຈພູມິທັດການອະນຸລັກທີ່ກວ້າງຂວາງຍິ່ງຂຶ້ນ, ເຊິ່ງມີການຈັດການຊະນິດສາຍພັນ ແລະ ລະບົບນິເວດ, ຈະຊ່ວຍໃນການກຳນົດການອອກແບບການຊົດເຊີຍທີ່ຊ່ວຍໃຫ້ຄວາມຄົງຕົວໄດ້ດີທີ່ສຸດ. ເຖິງຢ່າງໃດກໍຕາມ, ດັ່ງທີ່ໄດ້ກ່າວໄວ້ໃນວິດີໂອທີ 4, ສິ່ງທີ່ມີຄວາມສຳຄັນທີ່ສຸດແມ່ນຕ້ອງຈື່ໄວ້ວ່າ ການຊົດເຊີຍແມ່ນຈຳເປັນທີ່ຈະຕ້ອງສ້າງຜົນໄດ້ຮັບເພີ່ມເຕີມຢູ່ສະເໝີ, ເຊິ່ງແມ່ນສິ່ງທີ່ຈະບໍ່ເກີດຂຶ້ນຖ້າຫາກວ່າບໍ່ມີການຊົດເຊີຍ. ເຊິ່ງນັ້ນໝາຍຄວາມວ່າ ເຖິງແມ່ນວ່າພວກເຮົາຈະວາງແຜນການຊົດເຊີຍຮ່ວມກັບການດຳເນີນການອະນຸລັກອື່ນໆ, ພວກເຮົາກໍບໍ່ສາມາດທີ່ຈະນຳໃຊ້ການຊົດເຊີຍເພື່ອທົດແທນເງິນທຶນທີ່ມີຢູ່ແລ້ວ ຫຼື ທີ່ໃຫ້ຄຳໝັ້ນໄວ້ສຳລັບການດຳເນີນການເຫຼົ່ານັ້ນ. ນັ້ນເພາະວ່າການໃຊ້ການທົດແທນຊີວະນານາພັນແບບຄົບຖ້ວນແທນກິດຈະກຳທີ່ມີການວາງແຜນ ຫຼື ຈັດງົບປະມານໄວ້ແລ້ວ ຈະບໍ່ກໍ່ໃຫ້ເກີດຜົນປະໂຫຍດເພີ່ມເຕີມໃດໆ. ເພາະຫາກປາສະຈາກການທົດແທນຊີວະນານາພັນແບບຄົບຖ້ວນ, ກິດຈະກຳ ແລະ ຜົນປະໂຫຍດດັ່ງກ່າວກໍຈະເກີດຢູ່ແລ້ວ. ຍຸດທະສາດການຊົດເຊີຍແມ່ນຈຳເປັນທີ່ຈະຕ້ອງມີການປະສານງານໃນໂຄງການຊົດເຊີຍແຕ່ລະໂຄງການ. ເຊິ່ງນີ້ແມ່ນໝາຍຄວາມວ່າ ນອກເໜືອຈາກການສ້າງຄວາມສົມດຸນລະຫວ່າງການສູນເສຍ ແລະ ຜົນໄດ້ຮັບລະຫວ່າງການພັດທະນາ ແລະ ການຊົດເຊີຍໃນແຕ່ລະຄັ້ງແລ້ວ, ການອອກແບບ, ການປະເມີນຜົນ ແລະ ການອະນຸມັດການຊົດເຊີຍ ຄວນໄດ້ຮັບຄຳແນະນຳຈາກແຜນການນຳໃຊ້ທີ່ດິນ ແລະ ການອະນຸລັກໃນຂົງເຂດພາກພື້ນທີ່ກວ້າງຂວາງຍິ່ງຂຶ້ນ. ນອກຈາກນີ້, ຄວນຕິດຕາມຜົນກະທົບສະສົມຂອງໂຄງການພັດທະນາ ແລະ ການຊົດເຊີຍທັງໝົດໃນລະດັບພູມິທັດ ເພື່ອທີ່ພວກເຮົາຈະໄດ້ຮູ້ວ່າ ຜົນກະທົບດັ່ງກ່າວແມ່ນສົ່ງຜົນກະທົບຕໍ່ຄຸນລັກສະນະຂອງຊີວະນານາພັນທີ່ເປັນເປົ້າໝາຍໃນໄລຍະຍາວຄືແນວໃດ ແລະ ສາມາດປັບປ່ຽນແຜນການຊົດເຊີຍໃນອະນາຄົດຖ້າວ່າມີຄວາມຈຳເປັນ. ພວກເຮົາໄດ້ປຶກສາຫາລືກັນກ່ຽວກັບການຕິດຕາມກວດກາການຊົດເຊີຍ, ເຊິ່ງພວກເຮົາຢືນຢັນວ່າຜົນໄດ້ຮັບທີ່ພວກເຮົາໄດ້ກຳນົດເປົ້າໝາຍໄວ້ເພື່ອໃຫ້ບັນລຸດ້ວຍການຊົດເຊີຍຂອງພວກເຮົາແມ່ນເກີດຂຶ້ນຈິງໃນວິດີໂອ 9.